ສະບາຍດີທ່ານຜູ້ຊົມ ພົບກັນອີກແລ້ວ ມື້ນີ້ຊ່ອງລຸງໝີພາໄປປ່າ ຊິພາທ່ານຜູ້ຊົມມາອອກແຮງງານ. ມື້ນີ້ມີແຜນການຈະອອກແຮງງານຕັດຫຍ້າໃນເຮືອນເນາະ ເພື່ອອະນາໄມໃຫ້ມັນສະອາດງາມຕາ ເພາະວ່າຫຼາຍເດືອນແລ້ວ ລະດູຝົນມາ ເຊີນທ່ານຜູ້ຊົມຕິດຕາມຍາວໆກັນໄປ ແລະ ຊ່ອງລຸງໝີ ຫຼື ລຸງໝີພາໄປປ່າ ໄດ້ເລີຍ. ນີ້ຄືອະນາໄມ ເປັນການພັກຜ່ອນ ເດີ່ນບ້ານສວຍງາມໜ້ອຍໜຶ່ງເນາະ ບໍ່ຫຼາຍກໍໃຫ້ມັນງາມໜ້ອຍໜຶ່ງເນາະທ່ານຜູ້ຊົມເນາະ. ໄປຮັບຊົມໄດ້ເລີຍ. ນີ້ແມ່ນຂອບເຂດເຮືອນເນາະ ເຮືອນທີ່ຢູ່ອາໄສຂອງລຸງໝີພາໄປປ່າເລາະນີ້ແຫຼະ. ຫຍ້າກໍເກີດຫຼາຍ ມີຕົ້ນບອນພ້ອມທ່ານຜູ້ຊົມເອີຍ. ສະໄໝແຕ່ກີ້ລ້ຽງໝູນີ້ ລຸງໝີເຄີຍໄປຫາຕັດບອນລ້ຽງໝູເດ້ເນາະ. ອັນນີ້ບອນສ່ຳນີ້ນີ້ບໍ່ກຸ້ມຮອດທິດນີ້ ແຕ່ວ່າຊ່ວງບໍ່ໄດ້ລ້ຽງໝູນີ້ ຖືວ່າກໍຊິໄດ້ຕັດຖິ້ມລະແຫຼະທ່ານຜູ້ຊົມເອີຍ. ກໍຊິອະນາໄມຕົວນີ້ ເອົາຈັກຕັດຫຍ້າ ຕັດເລາະໆໆມານີ້ເນາະ ເລາະມາເດີ່ນບ້ານຕົວນີ້ເນາະ ເລາະມາທາງໜ້ານີ້ ນີ້ ເລາະຕັດຕາມເຮືອນຕາມຊານໃຫ້ມັນສວຍສົດງົດງາມ. ແຂກໄປໄທມາພໍໄດ້ສະອາດສະອ້າງເນາະທ່ານຜູ້ຊົມເນາະ. ຈາກນັ້ນເຂົາ ໂອ້ ເຮືອນລຸງໝີຄືຮົກແທ້ ບໍ່ມີຄົນຕັດບໍ່ ບໍ່ມີເວລາຕັດບໍ່ ຊິມາຕັດໃຫ້ເດນີ້ເນາະທ່ານຜູ້ຊົມເນາະ. ມາຕັດໃຫ້ທ່ານຜູ້ຊົມເອີຍ ບໍ່ກະເທີນເນາະ ຄັນຊິຫາມາຕັດກໍມັນໜ້ອຍດຽວໜຶ່ງ ກໍເລີຍວ່າຊິໃຫ້ລູກໃຫ້ເຕົ້າແຖວນີ້ແຫຼະ ເຂົາເຮັດເອງເນາະ. ຈັກຕັດຫຍ້າເຮົາມີແລ້ວເນາະ ນີ້ ຫຼັງບ້ານກໍຍາວເດ້ຫຍ້າເນາະ. ມື້ນີ້ຊິອະນາໄມລຽບແລ້ວມື້ນີ້ເນາະທ່ານຜູ້ຊົມເນາະ ອະນາໄມລຽບເລີຍມື້ນີ້. ເລີ່ມຕັດແລ້ວ ອະນາໄມ ຊ່າງໃໝ່ ຕັດຫຍ້າຍັງບໍ່ຊຳນານ. ແນ່ ຕັດແປນຫຼາຍເຕີບທ່ານຜູ້ຊົມ. ກຳລັງຊິແປນ ເດີ່ນບ້ານກຳລັງຊິແປນ. ຕົ້ນກ້ວຍມັນແກ່ທ່ານຜູ້ຊົມ ຄັນເຮົາລ້ຽງງົວນີ້ ເຮົາຊອຍໃຫ້ງົວກິນກໍໄດ້ ຕົ້ນກ້ວຍແກ່ນີ້. ຟ້າສີຄານ. ລອງເບິ່ງຕັດຫຍ້າຫຼັງບ້ານ ແປນແນ່ເນາະ. ແປນຕາແດ່ເລັກນ້ອຍ. ກໍ່ສ້າງໄຟ ຍັງບໍ່ທັນໄດ້ປູກ ວ່າຊິປູກຢູ່ ແຕ່ຍັງບໍ່ທັນໄດ້ມີ ຍັງຫາມື້ງາມຍາມດີ. ຕັດຫຍ້າ ຕົ້ນຂີ້ເຫຼັກ ທ່ານຜູ້ຊົມ ຕົ້ນຂີ້ເຫຼັກ ກິນຍອດມັນໄດ້ເດີ້ ຍອດມັນກິນໄດ້ ເດັດແລ້ວໄປຕົ້ມ ອ້ອມໃສ່ກະດູກໝູ ໃສ່ໜັງກໍໄດ້. ເຂດນີ້ແລ້ວແດ່ລະເນາະ. ຍັງດອນນັ້ນ ຈັກໜ້ອຍຕັດດອນນັ້ນໄປອີກ. ໄອດີ ອັນນີ້ໄອດີຫຍັງ? ໄອດີ ໄອດີ ໃຫ້ລາວ ເອັຟຊີລາວ. ເຈົ້າຄືບໍ່ຕິດຕາມ? ເອົາໂທລະສັບມາແມ່ເລີຍ ເອົາມາແມ່ ເອ ເອົາມາແມ່ ໂທລະສັບນະ ເອ ນີ້ແຫຼະ ເອົາຄຳແກນອອນຄົນດຽວຈະໄດ້ ເຂົາກໍໃຫ້ຕັງເພີ້ ກໍຕ້ອງໃຫ້ ຂໍໄອດີກາດຕົວເອງ ເອ ກູຂໍຕັງບໍ່ ແປັບໜຶ່ງ ເອົາ ຄືບໍ່ຟັງມື້ອື່ນ ບໍ່ມີນະ ນີ້ຄືຢາກລອງນະ ເອ ຢ່າ ເດີ ເຂົາບອກເສີດຫາຄົນທີ່ບໍ່ມີກໍມາ ມາເສີດ ເຈົ້າກໍໄດ້ໂລດວ່າບັກເອເລີຍ ໄປຫຼິ້ນເອງ ເອົາໄປຫຼິ້ນຫຍັງ ໄປເຂົ້າຂອງເຂົາ ໄປເຂົ້າຂອງເຈົ້າ ໂອ້ ເຂົ້າເຟສເອງ ເຂົ້າເຟສແລ້ວເຂົ້າຟຣີໄຟ ແລ້ວກົດເຂົ້າໂຕເຟສ ມັນມີຢູ່ອັນເດໜຶ່ງ ຄັບມັນໄປ ມີບັດສັ່ງຫ້ອງຢູ່ບໍ່ແລະ? ມີກະໄອດີກາດ ເອົາ ທີ່ໂຕນີ້ວ່າເນາະ ເອົາ ບັກຫວຽດຍ່າງກາຍໜ້າກ້ອງ ເອຍ ມັນຄືເຂົາວ່າໄດວະ ໄປແລ້ວ ກໍຄືບໍ່ຈຳກັດບັດນີ້ ບໍ່ຮູ້ ເອົາໄປແລ້ວມັນຈະກົດໄດ້ຍັງບໍ່ ລະຫັດ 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 ຫັ້ນ ເອຍ ກໍເລກເປັນນະ ໃຫ້ຂ້ອຍຫຼິ້ນແດ່ເກີໂທລະສັບຂ້ອຍ ໂອ້ຍ ຂ້ອຍໃຫ້ແຕ່ເຂົາ ຫຼິ້ນແດ່ ຫຼິ້ນແດ່ແຫຼະ ແດ່ແຫຼະ ເອົາໃຫ້ແຕ່ເຂົາ. ເຫຍໄປຖອນແກ້ວ. ໂອ້ ຕົວນີ້ ບັກໂອ້ ກາຍຂອງ ໂອ້ ໂອ້ເອີຍ ໄປຈັບນົມໜ່ອຍ ດຶງມັດອອກ. ມີແຕ່ຖ້າບໍ່ມີມັດ ບໍ່ມີເຮັດ ມັນກໍຈະເອົາບໍ່? ບໍ່ໄດ້ ບໍ່ໄດ້ຫຼິ້ນດົນແຫຼະ ຟຣີຟາຍ. ເຂົ້າມາແມ່ ມີແຕ່ ບາງທີຕ້ອງຫຼິ້ນເກມ ສະແດງວ່າຄືຕ້ອງໄອດີໄກ່ ແມ່ນບໍ່? ແມ່ນແລ້ວ ໂອເຄ ເມື່ອບໍ່ເກີດ ເມື່ອຫຍັງ? ມີແຕ່ແມ່ເມື່ອນະ 11 ໂມງແລ້ວ 11 ໂມງແລ້ວ. ເອົາໄອດີເອກຕີອັນນີ້ ເອົາ ມີຮູ້ບໍ່ແມ່ນີ້ບໍ່? ໂທຫາແມ່ນີ້ ເມື່ອວະ ໄປ ໄປເຕະບານ ໄປ ແປັບໆ ດູຊິ ໄປໂຮງຮຽນແລ້ວຊິເຕະບານຫຼິ້ນຢູ່ ຖ້າກູຊະ ກູກິນ ກູອາບນ້ຳ ກູກິນເຂົ້າແລ້ວ ກູກໍໄປເລີຍ. ຊິບໍ່ຫຼິ້ນມັນ ມາຫຼິ້ນ ຢ່າເພິ່ງ ຢ່າເພິ່ງກົດ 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 ເພິ່ນສ້າງເນາະ ສ້າງໃຫ້ມັນຫຼິ້ນ ກູຢາກລອງໂທລະສັບນີ້ ມັນເກັ່ງສ່ຳໃດ ໄປຫຼິ້ນກັນເດີ. ໂອ້ ໄປລອງ ສອງຄົນນະປ່ຽນກັນ ມີແຕ່ກູຫຼິ້ນໄອດີໄກ່ ມຶງກັບໂອເຮັດ ກູສາມຄົນນະປ່ຽນກັນຫຼິ້ນໄອດີ ໂອ້ ຫຼິ້ນໄອດີໄກ່ ເດ້ ມຶງກໍປ່ຽນກັບບັກບຽນ ແລ້ວກູປ່ຽນກັບໂອແຫຼະ ບໍ່ນະ ມຶງໄດ້ປ່ຽນນຳບັກ ກູຊິປ່ຽນນຳໂອ ກູບໍ່ຫຼິ້ນໂທລະສັບບັກ ບໍ່ນະ ກູຫຼິ້ນໂທລະສັບໂອ ທຸຍ ມາໂທລະສັບກູເດ້ ມຶງກໍຫຼິ້ນໄດ້ຊະບັດນີ້ ອ້າວ ບໍ່ຫຼິ້ນບໍ່ໄດ້. ສະບາຍດີ ສະບາຍດີ ແຕ່ວ່າແມ່ຢາກບອກພວກລູກທັງຫຼາຍທັງປວງວ່າບໍ່ໃຫ້ຫຼິ້ນບັ້ງກະໂພກ ຢ້ານຕຳຫຼວດຈັບຫົວພວກເຈົ້າ. ອັນທີ່ສຳຄັນຄືຢ້ານມັນແຕກໃສ່ພວກເຈົ້າ ແລ້ວມັນຊິເປັນເວນພໍ່ແມ່. ນີ້ ຄືອັນນີ້ໄປຊື້ມາໃຫ້ໝູ່ ແນ່ ມັນຊົ່ວເຮີ້ຍ. ໂອ້ ມີຫຍັງເລີຍເນາະ ເອົາແຫຼະ ຢ່າເພິ່ງ ມັນໃສ່ລະຫັດກ່ອນ ໃສ່ບໍ່ແຮງ ມັນຕ້ອງໃສ່ຈົບແຮງ ແປັບໜຶ່ງ ອ້າວ ກູບໍ່ໄດ້ຫຼິ້ນ ຕອນນີ້ກູບໍ່ໄດ້ຈັບເລີຍ ໄອດີນີ້ ຕັດສິນໃຈເນາະ. ໂອ້ໂຫ ໝວກໄອດີເລີຍ ມຶງຍັງບໍ່ໄດ້ຈັບ ເອົາບໍ່ ເອົາ ເອົາໄອດີເຕີ ເອົາເຄື່ອງເຕີບນ້ອງເຂົ້າມາເຕີບໃໝ່ ເອົາບໍ່. ເອະ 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 ນີ້ ເອະ ມີເລື່ອງຊິເວົ້າ ເອະ ລອງເບິ່ງມັນ ຈະລອງເບິ່ງດວງ ໄປເບິ່ງບໍ່ໄດ້ເຂົ້າມາເປັນປີ ຈະເບິ່ງຊຸມບາດດຽວໄດ້ຖາວອນ ເຊື່ອບໍ່? ບໍ່ເຊື່ອ. ເງິນ 1000 ບາດ ເຊື່ອໄປໄດ້ ໜ້າບໍ່ໄດ້ເຫັນປີ ຢ້ານ ໄດ້ບໍ່? ບໍ່ໄດ້ຂອງເຂົາ ນີ້ ນີ້ ເຈົ້າ ເຈົ້າເປັນຂອງເງິນ ເອີ້ນຄືຫັກມາເລີຍກັນ ເຂົາຮັບໃໝ່ ເຂົາຮັບໃໝ່ ເຈົ້າ ນີ້ມານຳແມ່. ມັນມີເຫຼົ້າອັນນີ້ ເດັດນີ້ແຫຼະ. ມາໂອ ເອົາແລ້ວ. ເຊີນມາອະນຸວົງມີງານ. ຊວນມາທຳໄມໂອ? ໂອ້ ຈົນຕາຍ. ຊວນມາແລ້ວ. ເອົາ ເກຍເຂົ້າເລີຍເດ້ ທອດໄຂ່ເກຍເຂົ້າເລີຍ. ອັນນີ້ກໍ 30 ພັນ. ເອົາເງິນໃຫ້ຫຼາຍປານໃດ? 40 ໄປເກຍເຂົ້າເລີຍລູກ. ຳເອີຍ ຊ່ວຍແລ້ວເອົາເຂົ້າຫໍ່ໄວ້ລູກ ມັນມີແລ້ວສອງ ໂອເຄ ປິດກໍເລີຍ. ຮອດຈັກບໍ່?